ທຸກຄົນ ເຄັດລັບວິທີການເອົາແຕະໄຂ່ເນາະ ແຕະໄຂ່ນີ້ເຮັດອັນເປັນແອລກໍຮໍທຸກຄົນ. ແລ້ວມາເບິ່ງສູດນີ້ພີ່ນ້ອງ ງ່າຍໆເດີທຸກຄົນເດີ. ເຮົາຈະເອົານ້ຳມັນແບບຊີ້ທຸກຄົນ ຮວຍເອົາເນາະ ຮວຍແບບຊີ້ ຮວຍແບບຊີ້ເດີທຸກຄົນເດີ ຮວຍປະແບບຊີ້ເນາະ ໃຫ້ມັນທົ່ວ ທົ່ວອັນຄູນີ້ແຫຼະ. ຕົວໃດທີ່ບໍ່ພໍກໍໃສ່ຕື່ມເນາະ ແບບຊີ້ ໃສ່ມັນທົ່ວແບບຊີ້ແຫຼະທຸກຄົນນີ້ ແລ້ວກໍທອກ ຫຍັບໄປຫຍັບມາແບບຊີ້ໃຫ້ມັນທົ່ວ ເຫັນບໍ່? ນີ້ ແບບຊີ້ແລ້ວມັນກໍຊິປຽກເອງເນາະທຸກຄົນເນາະ ມັນຊິປຽກເອງ ເວລາເຮົາໄປຕາກເດີ ມັນຊິຊຶມປຽກເອງທຸກຢ່າງເລີຍທຸກຄົນ. ຫຼັງຈາກແບບຊີ້ເນາະ ເຮົາຈະໄປຕາກທຸກຄົນ ມາ ເຮົາຈະມາເກາະຕາກແບບຊີ້ທຸກຄົນນີ້. ນີ້ ເຮົາຈະຕາກໄວ້ແບບຊີ້ ແລ້ວມື້ອື່ນເຊົ້າມາ ມັນຈະປຽກໝົດເລີຍທຸກຄົນເດີ ລໍເບິ່ງມື້ອື່ນເຊົ້າແລ້ວກັນໄປ. Few moments later. ທຸກຄົນນີ້ ຫຼັງຈາກທີ່ເຮົາຕາກແຫ້ງແລ້ວຈະເປັນແບບຊີ້ທຸກຄົນ ເອົາມາເບິ່ງໃກ້ໆ ໃນກ້ອງ ເຫັນບໍ່? ຫຼັງຈາກທີ່ເຮົາຕາກໄວ້ມັນຈະເປັນແບບຊີ້ເນາະທຸກຄົນ ປຽກໝົດ ແຫ້ງໝົດແລ້ວນີ້ ຕອນນີ້ນະ ແຫ້ງໝົດ. ແລ້ວຫຼັງຈາກນັ້ນເຮົາຈະຕັດແບບຊີ້ທຸກຄົນ ໃສ່ລະກັນໄກນະ ນີ້ ເຮົາຈະຕັດແບບຊີ້ເດີທຸກຄົນເດີນີ້ ຕັດ ຕັດ ນີ້ ຕັດແບບຊີ້ເນາະທຸກຄົນເນາະນີ້. ໂອ້ ນີ້ ເຮົາຈະຕັດແບບຊີ້ ຫຼັງຈາກນັ້ນເຮົາຈະໄປເຜົາໄຟ ໄປກໍ່ໄຟເບິ່ງກ່ອນໄປ ໂອ້ ທຸກຄົນ. ຈາກທີ່ເຮົາຕໍ່ລະ ເຮົາດຶງມາແຕ່ພຸ້ນ ມັນຍັງບໍ່ດັບທຸກຄົນ ເຫັນບໍ່ນີ້? ເຮົາຈະມາໃສ່ແບບຊີ້ ເຫັນບໍ່? ສະບາຍເລີຍທຸກຄົນ ເຫັນບໍ່? ກໍ່ໄວ້ແບບຊີ້ເລີຍເດີທຸກຄົນເດີ ນີ້ເດີ ມັນບໍ່ດັບດອກທຸກຄົນ ຄັນລົມບໍ່ແຮງນະ ມັນບໍ່ດັບ ນີ້ ສະບາຍ ສະບາຍທຸກຄົນ ໄປຮຽນເອົາເດີ ສູດນີ້ເດີ. ຄັນຜູ້ໃດບໍ່ເປັນກໍເບິ່ງຄລິບນີ້ເບິ່ງໃໝ່ ເບິ່ງສອງສາມລອບ ເຫັນບໍ່? ປານໃສ່ແອລກໍຮໍເລີຍ ເຫັນບໍ່ນີ້? ເຫັນບໍ່? ຄລິບນີ້ໜ້າຈະຍາວໜ້ອຍໜຶ່ງເນາະ ໃຫ້ທຸກຄົນເບິ່ງໃຫ້ມີຜົນປະໂຫຍດເດີ ເຫັນບໍ່? ປາດໂທ້ ເຄັດລັບເດັດໆ ລ້ວນໆເລີຍທຸກຄົນ ໃສ່ເລີຍນີ້ ເຫັນບໍ່? ແຮງປານຫຍັງ ແຮງປານໄອ້ໃສ່ນ້ຳມັນເລີຍນີ້ ເຫັນບໍ່? ກໍສະບາຍໆທຸກຄົນ. ຖ້າວ່າຄລິບນີ້ມີຜົນປະໂຫຍດກັບທຸກຄົນ ກົດໄລກົດແຊເດີ ແຊໃຫ້ຄົນອື່ນຮູ້.